ບໍ່ຄິດບໍ່ພໍ້ເລີຍວ່າຊິໄດ້ເຈີທະເລໝອກຍາມຝົນຢູ່ທີ່ພູໂລດເນາະ. ເພາະວ່າມື້ນີ້ບ່າວຕິ່ງປ່ຽນເສັ້ນທາງແລ່ນ ປົກກະຕິແລ້ວກະແລ່ນຢູ່ທີ່ສາຍນ້ຳຈັງເນາະ ແລະມື້ນີ້ປ່ຽນມາແລ່ນຢູ່ທີ່ພູໂລດ ທ່ານຜູ້ຊົມເອີຍ. ຜ່ານພູໂລດ ນ້ຳໝອກຍາມຝົນນີ້ມັນເປັນອີ່ສັງທີ່ວ່າສວຍງາມຫຼາຍ ທ່ານຜູ້ຊົມ. ດຽວເຮົາຊິພາເຂົ້າໄປເບິ່ງ. ຕອນນີ້ຖືວ່າຫຍ້າຂຽວກະຈີແລ້ວ ທ່ານຜູ້ຊົມ. ນີ້ຄືພາບບັນຍາກາດພູໂລດ. ໂອ້ ຖ້າວ່າມາທ່ຽວຕອນນີ້ລະພີ່ນ້ອງ ມັນຈະຂຽວງາມຫັ້ນນະ ແລະຫຍ້າມັນກໍຈະຍາວບໍ່ຫຼາຍ ເຊິ່ງວ່າມັນເຮັດໃຫ້ເຮົາແບບ ເວລາເຮົາຍ່າງໄປພູ ມັນຈະບໍ່ເປື້ອນເນາະ. ປ້າ ໂຄດງາມເລີຍ ສ່ຳກັບອັນນັ້ນ ສ່ຳກັບຍາມໜາວນະທ່ານຜູ້ຊົມ. ພິລຶກ ພິລຶກ ພິລຶກອີ່ຫຼີ. ມື້ນີ້ຖືວ່າເປັນມື້ທີ່ໂຊກດີຫຼາຍ. ໂຄດເລີຍມື້ນີ້. ງາມແຮງເນາະທ່ານຜູ້ຊົມເອີຍ ງາມແຮງ ງາມແຮງ. ຫຍ້າຂຽວເລີຍເດີພີ່ນ້ອງ ຫຍ້າຂຽວແລ້ວ ຫຍ້າຂຽວແລ້ວ. ໂອ້ຍ ບ່າວຕິ່ງຊິເກັບພາບບັນຍາກາດລອບໆຂ້າງໃຫ້ເບິ່ງເດີ. ດຽວນີ້ໄຊສົມບູນນັ້ນຝົນຕົກແຮງອີ່ຫຼີ. ໂອ້ ເປັນແບບຄ້າຍໆ ເຮົາເບິ່ງໃນຢູທູບ ແບບວ່າເຂົາເອົາກ້ອງໃຫຍ່ໆມາຖ່າຍນະທ່ານຜູ້ຊົມ. ໂອ້ ນີ້ນະ ທະເລໝອກມັນໄຫຼລົງມາຈັ່ງຊີ້ນະ. ງາມ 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 ງາມ. ເປັນອີກມື້ໜຶ່ງທີ່ວ່າບັນຍາກາດສວຍງາມຫຼາຍມື້ນີ້. ໂອ້ ປະ ດຽວເຮົາຍ່າງໄປທາງພຸ້ນເນາະ. ແຕ່ວ່າຫຍ້າບໍລິເວນແຖວນີ້ຖືວ່າຂຽວເບິດແລ້ວທ່ານຜູ້ຊົມ ຂຽວເບິດແລ້ວ. ແຕ່ຢູ່ຈອມພູເນາະ ເຮົາສັງເກດເຫັນຍັງເປັນແດງໆຢູ່ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງ ກໍຖືວ່າຍັງງາມຢູ່. ນີ້ແຫຼະຄືຄວາມງາມຂອງແຂວງໄຊສົມບູນ ສະເໜ່ເມືອງລາວ ແຂວງໄຊສົມບູນ ກໍຄືພູໂລດເນາະ ເປັນພູທີ່ມີຊື່ສຽງໂດ່ງດັງໄປຕ່າງປະເທດພຸ້ນໃດ໋ພີ່ນ້ອງ ພູນີ້ນະ. ຫຼາຍຄົນກໍຈົນງົງວ່າ ຈົນເຂົ້າໃຈຜິດວ່າ ພາບວິນໂດ 7 ເນາະ ວິນໂດ 98 ນະ ຍຸກ 90 ນະ ເຂົາເຈົ້າຕ້ອງມາຖ່າຍຢູ່ນີ້ແຫຼະວ່າ ມັນຈະເປັນພູເຂົາແບບຂຽວໆເລີຍເນາະ ພູເຂົາເທເລທັບບີ້ນະເອີ້ນ. ສັງເກດຄືມີຄົນທ່ານຜູ້ຊົມ ຄືມີຄົນຂຶ້ນມານຳເນາະ. ໂອ້ ບັນຍາກາດມັນໄດ້ໂຄດຟີລແບບ ມັນຟີລຕ່າງປະເທດລ້ວນເນາະນະ ໝ່ອງນີ້ນະ. ອໍ ໂທ້ ຍາມຝົນຈັ່ງຊີ້ມັນມີເຫັດປວກເດ້ ເຫັດປວກມັນມັກຂຶ້ນນະ. ໂອ້ ເປັນຕາຢາກນອນຫຼິ້ນທ່ານຜູ້ຊົມ ນອນກິ້ງຫຼິ້ນເນາະ ແຕ່ມັນປຽກ. ດຽວຊິມາຖ່າຍພາບບັນຍາກາດຍາມແລງໃຫ້ເບິ່ງອີກເດີ. ນີ້ຄືພາບບັນຍາກາດຕອນເຊົ້າທີ່ພູໂລດ ເມືອງວົງ ແຂວງໄຊສົມບູນ ຫຍ້າຂຽວກະຈີແລ້ວພີ່ນ້ອງ ສວຍງາມຫຼາຍ. ນີ້ ຫຼຽວລົງໄປຊິ ປາດໂທ້ ບ່າວຕິ່ງແຫຼະ ບໍ່ເຄີຍລົງໄປແບບທາງນັ້ນຈັກເທື່ອເນາະ. ດຽວ ປົກກະຕິເຄີຍຖ່າຍແຕ່ຢູ່ເທິງໃຫ້ເບິ່ງ ດຽວເຮົາຊິຍ່າງລົງໄປລຸ່ມນີ້ ມັນຈະເປັນແບບຟີລແບບຕ່າງປະເທດເດ້. ພູໂລດນີ້ ຖ້າຢາກມາຖ່າຍຮູບນີ້ຕ້ອງມາຖ່າຍຫຼາຍໆມຸມເນາະ. ໃຈເຢັນໆ ພີ່ນ້ອງ ມາແບບຕ້ອງແບບໃຈເຢັນໆ ບໍ່ຕ້ອງຟ້າວຖ່າຍແລ້ວຟ້າວໄປ ເພາະວ່າທຸກມຸມຂອງພູໂລດມັນຈະໄດ້ມິຕິຕ່າງກັນເນາະ ມິຕິການຖ່າຍຮູບນະ. ຖ້າຊ່າງພາບເຂົາມາຖ່າຍ ເຂົາກໍຈະ ເຂົາຮູ້ແລ້ວນະວ່າບ່ອນໃດມັນງາມເນາະ. ຖ້າເຮົາຖ່າຍພາບບໍ່ເປັນ ມັນກໍຈະອອກມາບໍ່ງາມ. ຕອນນີ້ເຮົາກຳລັງຍ່າງລົງມາລຸ່ມໆ ພີ້. ນີ້ ໂຄດງາມເລີຍເວີຍ. ທ່ານຜູ້ຊົມເອີຍ ງາມໂຄດໆ ເລີຍ. ປີນີ້ເຮົາບໍ່ເຫັນດອກກະຈຽວເນາະ ດອກກະຈຽວພີ່ນ້ອງ ດອກອັນນັ້ນສີຊົມພູຫັ້ນນະ ເອີ້ນດອກກະຈຽວເນາະ. ດຽວບ່າວຕິງຖ່າຍຄລິບລົງຕິກຕັອກກ່ອນ. ໄປ ຍ່າງເລາະຊົມເບິ່ງພູເຂົາເທເລທັບບີ້. ອຸ້ຍ ປ່ຽນຫຼືງູ? ອຽນ ທ່ານຜູ້ຊົມ ອຽນ ມີອຽນເນາະ. ແຕ່ກໍລະວັງໄດ໋ ມາຜູ້ດຽວຊິມີງູເດ້ທ່ານຜູ້ຊົມເອີຍ. ອໍ ພວກຊາວບ້ານເພິ່ນລ້ຽງງົວຢູ່ທາງເບື້ອງນັ້ນ. ສົດຊື່ນດີພີ່ນ້ອງມື້ນີ້ ອາກາດສົດຊື່ນຫຼາຍ. ຫຼຽວໄປທາງນີ້ກໍຊິເຫັນຫໍໄອເຟວເນາະ ຫໍໄອເຟວ ຫໍໄອເຟວ. ງາມ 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 ຖ່າຍມຸມໃດກໍງາມນີ້. ດຽວມັນຈັ່ງຊີ້ນະ. ດຽວຍ່າງຂຶ້ນກ່ອນ ຍ່າງຂຶ້ນເທິງຊະເນາະ. ເດ ຕອນນີ້ກໍເມກໝອກເລີ່ມຈາງຫາຍໄປແລ້ວ. ຝົນຕົກນີ້ ຖ້າວ່າຝົນຕົກມື້ໃດນີ້ ມີໝອກໂລດພີ່ນ້ອງ ຢູ່ພູໂຫຼນນະ. ເພາະວ່າພູໂຫຼນນີ້ມັນຈະເປັນແບບຫຸບເຂົາຫຸບໂນນເນາະ ເພາະວ່າອັນນ່າ ມັນຈະເກັບຄວາມຮ້ອນໄດ້ດີນະ ເວລາຝົນຕົກລົງມາເນາະ. ພໍຮຸ່ງເຊົ້າມາ ຄວາມຮ້ອນກັບຄວາມເຢັນມັນກະທົບໃສ່ກັນ ກໍເປັນໝອກເນາະ ກາຍເປັນໝອກໄດ໋. ນີ້ ໂອ້ ສວຍຈິງໆ ສວຍຈິງໆ ໄມ່ໄດ້ໂມ້. ໂຄດງາມເລີຍ ໂຄດງາມເລີຍພີ່ນ້ອງ. ອໍ ໂທ້ ນີ້ແຫຼະເນາະ ຄືຈຸດໄຮໄລທີ່ວ່າເຂົາເຈົ້າມັກມາຖ່າຍຮູບບ່ອນນີ້. ງາມ ງາມ ງາມ. ຟັງສຽງທຳມະຊາດພີ່ນ້ອງ. ດ້ານນັ້ນກໍຈະເປັນໃນເມືອງເນາະ ບັນຍາກາດໃນເມືອງ. ດຽວເຮົາຍ່າງລົງໄປໝ່ອງນີ້ກ່ອນນະ ຫຼືເຮົາຍ່າງຂຶ້ນມາ ຫຼືວ່າ ໂອ້ ເຮົາຍ່າງມາທາງນີ້ເນາະ. ນີ້ໆໆ ມັນມີທາງລົງຢູ່ພີ່ນ້ອງ. ນີ້ ອ້າ ຄຸ້ມຄ່າອີ່ຫຼີ ມື້ນີ້ອອກເຮືອນແຕ່ເຊົ້າໆເນາະ. ນີ້ແຫຼະຄືບັນຍາກາດທີ່ວ່າເປັນສິ່ງທີ່ໜ້າຈົດຈຳສຳລັບຂ້ອຍຫຼາຍເນາະ ເພາະວ່າມັນເປັນສິ່ງທີ່ວ່າບັນຍາກາດແບບນີ້ຫັ້ນ ເຮົາກໍບໍ່ແນ່ຄືກັນເນາະວ່າຕໍ່ໄປນີ້ໄຊສົມບູນນີ້ນະ ເຮົາອາດຈະໄດ້ເຫັນຢູ່ໃນຄລິບວິດີໂອເນາະ ເພາະວ່າຕໍ່ໄປນີ້ກໍເວົ້າບໍ່ໄດ້ ອາດຈະມີສິ່ງກໍ່ສ້າງຂຶ້ນມາຫຼາຍຢ່າງ ເຮັດເປັນໂຮງແຮມ ຣີສອດ ເຮືອນຄົນຕ່າງໆເນາະ. ຕໍ່ໄປເຮົາກໍຊິບໍ່ເຫັນພາບແບບນີ້. ຄັນຊັ້ນແຫຼະ ມື້ນີ້ບ່າວຕິງຂໍເກັບຄວາມຊົງຈຳນີ້ໄວ້ ເພື່ອເອົາໄວ້ເບິ່ງໃນຕໍ່ໜ້າ ໃຫ້ລູກໃຫ້ຫຼານເບິ່ງວ່າທີ່ນີ້ ພູຫົວໂຫຼນໃນປີ 2023 ເຄີຍເປັນແບບນີ້ເນາະ. ກໍເວົ້າບໍ່ໄດ້ ໃນປີ 2040 2050 ພູຫົວໂຫຼນອາດຈະບໍ່ເປັນແບບນີ້ກໍໄດ້ທ່ານຜູ້ຊົມ. ນີ້ຄືເກັບພາບບັນຍາກາດມາໃຫ້ເບິ່ງເນາະ. ເຊື່ອເດ້ ເພາະວ່າຕອນຂ້ອຍມາໄຊສົມບູນໃໝ່ໆເນາະ ປີ 2017 ໂອ້ ອາກາດນີ້ໜາວເລີຍນະພີ່ນ້ອງ ໜາວແບບໜາວບໍ່ມີມື້ຮ້ອນ. ພໍຕົກມາປີ 2023 2017 ຫາ 2023 ກະເກືອບຊິຮອດ 10 ປີແລ້ວເດ້ທ່ານຜູ້ຊົມ 7-8 ປີເນາະ 5-6 ປີນີ້ແຫຼະ. ອາກາດກໍຍັງປ່ຽນແປງ ເລີ່ມຮ້ອນ ເລີ່ມເປີດພັດລົມແລ້ວ. ນີ້ແຫຼະເນາະ ກໍເລີຍວ່າຢາກເກັບພາບຄວາມຊົງຈຳໄວ້. ໂອ້ ຕອນນີ້ເມກຈາງຫາຍແລ້ວ. ຖ້າວ່າຜູ້ໃດຢາກມາເບິ່ງທະເລໝອກ ຫຼືວ່ານ້ຳໝອກຍາມເຊົ້າຄືຈັ່ງຊີ້ນະ ຕ້ອງມາແຕ່ເຊົ້າເດີ ເພາະວ່ານ້ຳໝອກນີ້ຈາງຫາຍໄວອີ່ຫຼີ ຈາງຫາຍໄວໄດ໋. ໂອ້ ຢູ່ລຸ່ມມີດອກກະຈຽວຢູ່ບໍ່ນໍ? ບໍ່ຄ່ອຍເຫັນດອກກະຈຽວພີ່ນ້ອງ. ຊ່ວງໜຶ່ງເນາະ ຊ່ວງກ່ອນໆນະ ດອກກະຈຽວຢູ່ເບື້ອງນີ້ ບ່າວຕິງຖ່າຍໃຫ້ເບິ່ງວ່າຄວາມງາມ. ບ່າວຕິງລະບໍ່ຄິດເລີຍນະວ່າພູໂຫຼນນີ້ມີແນວເຊີໄພຣສ໌ຕະຫຼອດ ວ່າໄຊສົມບູນນະ ມີແນວເຊີໄພຣສ໌ຕະຫຼອດເນາະ. ແບບວ່າຍາມຝົນກໍມີດອກໄມ້ຊະນິດໜຶ່ງ ຍາມໜາວກໍມີດອກໄມ້ຊະນິດໜຶ່ງເນາະ. ມັນໂລດ ໂອ້ ງາມແຮງ ຕື່ນຕາຕື່ນໃຈຕະຫຼອດ. ດອກກະຈຽວໜ້າຈະມີຢູ່ທາງພຸ້ນ. ເພາະວ່າມີ FC ທ່ານໜຶ່ງ ເພິ່ນສົງໄສເພິ່ນຢູ່ຕ່າງປະເທດນະພີ່ນ້ອງ ເພິ່ນເຄີຍຢູ່ໄຊສົມບູນແຕ່ນ້ອຍໆພຸ້ນແຫຼະ ຕາມຄວາມຮູ້ສຶກຫັ້ນນະ. ເພິ່ນວ່າພູໂຫຼນນີ້ ແຕ່ລະປີຫັ້ນຈະມີດອກໄມ້ ດອກໄມ້ສີບົວເນາະ ກໍຄືດອກກະຈຽວແຫຼະພີ່ນ້ອງ. ເພິ່ນວ່າ ບ່າວຕິງໄປຖ່າຍເບິ່ງໃຫ້ແດ່ ເພິ່ນວ່າ ຖ່າຍເບິ່ງໃຫ້ແດ່ເດີ. ແລ້ວກໍບັນຍາກາດຍາມ ບ້ານໃນຕົວເມືອງຫຍັງຫັ້ນນະ ເພິ່ນກໍຢາກເຫັນ ເພິ່ນແບບມີຄວາມຄິດຮອດອີ່ຫຍັງຫັ້ນແຫຼະເນາະ. ເຮົາກໍຂອບໃຈເພິ່ນເນາະ ທີ່ວ່າເພິ່ນເບິ່ງເຮົາ ແລ້ວເຮົາກໍເຮັດໃຫ້ເພິ່ນໄດ້ເຫັນເນາະ ໄດ້ເຫັນບ້ານເມືອງ ໄດ້ເຫັນວິຖີຊີວິດຕອນເພິ່ນຢູ່ຕອນຍັງນ້ອຍນະເນາະ. ຖ່າຍທອດອັນນ່າ ພາບບັນຍາກາດຂອງແຂວງໃຫ້ຫຼາຍໆຄົນເບິ່ງເນາະ. ມີຄົນເວົ້າຫຍັງ? ເຂົາເຈົ້າຫາປານະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດຕອນເຊົ້າ ເມືອງອະນຸວົງ ໄຊສົມບູນເນາະ. ທົ່ງຫຍ້າ ຫຍ້າຂຽວຂະຈີ ງາມຫຼາຍພີ່ນ້ອງ. ສຳລັບຄລິບວິດີໂອນີ້ກໍຊິຝາກໄວ້ສ່ຳນີ້ເນາະ. ມື້ນີ້ບ່າວຕິງກໍອອກມາແລ່ນກຳລັງກາຍຕາມເຄີຍເນາະ ມາແລ່ນຫຼິ້ນແຖວໃນເມືອງນີ້ແຫຼະ ແລະ ບັງເອີນບ່າວຕິງແລ່ນກາຍມາທາງນີ້ ກໍເລີຍແວະມາເບິ່ງພາບບັນຍາກາດພູໂຫຼນ ມາຖ່າຍພາບ ມາຝາກພີ່ຝາກນ້ອງໃຫ້ເບິ່ງເນາະ. ຂອບໃຈທຸກຄົນທີ່ເຂົ້າຕິດຕາມຮັບຊົມເດີ. ຝາກທຸກຄົນເປັນກຳລັງໃຈ ແລ້ວກໍຄອມເມັນຊ່ອງບ່າວຕິງແດ່. ຂອບໃຈທີ່ຕິດຕາມຮັບຊົມ. ພົບກັນຄລິບໜ້າພີ່ນ້ອງ. ສະບາຍ.